ສະຖານທີ່ນີ້ເອີ້ນວ່າປ່າອິສິປະຕະນະມິຄະທາຍະວັນ. ພະອາຈານມະຫາຕົ້ນໄດ້ກ່າວໄວ້ແລ້ວມື້ວານນີ້ ເປັນສະຖານທີ່ພະສຳມາສຳພຸດທະເຈົ້າສະແດງທຳມະຈັກກັບປະວັດຕະນະສູດຄັ້ງທຳອິດ ແລ້ວກະເປັນປະຖົມມະເທສະໜາຄັ້ງທີໜຶ່ງກໍວ່າໄດ້. ໃນສະໄໝນັ້ນມີມະນຸດຜູ້ຟັງທຳກະມີຫ້າຄົນ ກະຄືທ່ານອັນຍາໂກນທັນຍະ, ວັບປະ, ພັດຕິຍະ, ມະຫານາມະ, ອາຊາຊິ ມີຫ້າຄົນ. ແລ້ວກະມີທ້າວມະຫາພົມທີ່ຮ່ວມຟັງທຳຢູ່ຕອນນັ້ນກະມີ 18 ໂກດ ແລ້ວກະພ້ອມດ້ວຍເທວະດາຈຳນວນຫຼາຍຢູ່ໃນສະຖານທີ່ນີ້ມາຟັງທຳ. ເມື່ອພະພຸດທະເຈົ້າສະແດງທຳກັນນັ້ນຈົບ, ທຳມະຈັກກັບປະວັດຕະນະສູດຈົບ, ມະນຸດນະບັນລຸທຳແຄ່ໜຶ່ງຄົນ ກະຄືອັນຍາໂກນທັນຍະ ແລ້ວກະສ່ວນທ້າວມະຫາພົມບັນລຸເປັນພະອະລະຫັນ 18 ໂກດ. ສ່ວນເທວະດາຜູ້ບັນລຸເປັນພະໂສດາບັນ, ສະກະທາ, ອະນາຄານັ້ນບໍ່ໄດ້ນັບ, ນັບບໍ່ໄດ້ ເພາະວ່າຫຼາຍເກີນປະມານເນາະ. ແມ້ແຕ່ພວກຍັກທັງຫຼາຍກໍຕາມ ກໍໄດ້ມາຟັງທຳໃນສະຖານທີ່ນີ້ນະ ເພາະວ່າເປັນສະຖານທີ່ ເປັນມື້ສຳຄັນ. ເວົ້າງ່າຍໆ ກໍເໝືອນກັບວ່າເທວະດາທັງຫຼາຍໄດ້ລໍວັນເວລາຂອງມື້ນີ້ນີ້ມາດົນແລ້ວ ມາດົນແລ້ວ. ແຕ່ວ່າທີ່ເຮົາເຫັນຢູ່ປັດຈຸບັນນີ້ເອີ້ນວ່າ ທຳເມກຂະສະຖູບເນາະ ເປັນສະຖູບທີ່ເຈົ້າອະໂສກມະຫາລາດສ້າງປັກໝຸດໄວ້ ວ່າສະຖານທີ່ນີ້ເປັນສະຖານທີ່ພະສຳມາສຳພຸດທະເຈົ້າຊົງສະແດງປະຖົມມະເທສະໜາ ກໍຄືທຳມະຈັກກັບປະວັດຕະນະສູດ ຫຼັງພຸດທະເຈົ້າປະລິນິບພານໄປ 234 ປີ. ແລ້ວກະໃນສະໄໝຕໍ່ມາ 1000 ບໍ່ວະ ໃນສະໄໝຕໍ່ມາ ອາເລັກຊານເດີ ຄັນນິງແຮມ ມາຂຸດຄົ້ນ 2300 ປະມານນີ້ແຫຼະເນາະ ຈຳບໍ່ໄດ້ແມ່ນ ພ.ສ. 2365 ເນາະ ພ.ສ. 2365 ລະມາຂຸດຄົ້ນພໍ້ໃນສະຖານທີ່ນີ້ ລະກະທີ່ເຮົາເຫັນຢູ່ນີ້ຄື ເພິ່ນເວົ້າວ່າສະຖູບນີ້ໃຫຍ່ ສູງຢູ່ 33 ແມັດ ລະກະຢູ່ດ້ານເທິງຫັ້ນນະ ທາງດ້ານເທິງນະ ກວ້າງຢູ່ປະມານ 28 ແມັດ. ອັນນີ້ກໍຖືວ່າໃຫຍ່ ເປັນສັນຍະລັກ ລະກະສ້າງປັກໝຸດໄວ້ວ່າເປັນສະຖານທີ່ສຳຄັນທີ່ຊາວພຸດ ພຸດທະບໍລິສັດທັງຫຼາຍຈະໄດ້ມາຂາບລະນຶກເຖິງສະຖານທີ່ສຳຄັນໃນທາງພຸດທະສາສະໜາ ໃນສີສັງເວ ສົມດັ່ງທີ່ພະພຸດທະເຈົ້າເພິ່ນຕັດໄວ້ໃນມະຫາປະລິນິບພານະສູດວ່າ ບຸກຄົນໃດກໍຕາມທຳໃຈໃຫ້ເຫຼື້ອມໃສໃນສະຖານທີ່ພະພຸດທະເຈົ້າປະສູດ, ສະຖານທີ່ພະພຸດທະເຈົ້າຕັດສະຮູ້ອະນຸດຕະລະສຳມາສຳໂພທິຍານ, ສະຖານທີ່ພະພຸດທະເຈົ້າຊົງສະແດງທຳມະຈັກກັບປະວັດຕະນະສູດ, ສະຖານທີ່ພະພຸດທະເຈົ້າປະລິນິບພານ. ທັງສີ່ສະຖານນີ້ເປັນສະຖານທີ່ໃຫຍ່, ແຕ່ຖ້າວ່າບຸກຄົນໃດທຳໃຈໃຫ້ເຫຼື້ອມໃສ, ເກີດຄວາມສະຫຼົດສັງເວດໃຈ, ກະທຳໃຫ້ບຸກຄົນນັ້ນນີ້ນະ ຕາຍໄປເກີດໃນສຸຄະຕິນະ. ແຕ່ກວ່າມາສະຖານນີ້ກໍເປັນອີກສະຖານທີ່ໜຶ່ງມີຄວາມສຳຄັນ ແລະກະທີ່ຊາວພຸດທັງຫຼາຍຄວນທີ່ຈະມາເຫັນມາເບິ່ງ. ແຕ່ວ່າໃນສະຖານທີ່ນີ້ ໃນປັດຈຸບັນນີ້ກະຊິບໍ່ຄືໃນສະໄໝຄັ້ງພຸດທະການ, ແຕ່ວ່າໃນສະໄໝຄັ້ງພຸດທະການເປັນປ່າໃຫຍ່, ເປັນປ່າໃຫຍ່ເຕັມໄປດ້ວຍສັດສາວາສິ່ງຕ່າງໆ, ປ່າໄມ້ກະຊິອຸດົມສົມບູນນະ. ແຕ່ວ່າປັດຈຸບັນນີ້ມັນກະປ່ຽນຕາມການເວລາ. ຕາມທີ່ເຮົາເຂົ້າໃຈນະ ຄືທຸກຢ່າງຕັ້ງຢູ່ເທິງຄວາມເສື່ອມ, ບໍ່ສາມາດທີ່ຈະຄົງສະພາບເດີມໄດ້, ມັນກະປ່ຽນໄປຕາມການເວລາ. ຍ້ອນຄາວໄປໃນສະໄໝຫຼັງຈາກທີ່ພະພຸດທະເຈົ້າເຮົາສະເດັດເຂົ້າມາໃນສະຖານທີ່ນີ້ ມາພົບປະບັນຈະວັກຄີ ແລ້ວກະມາໂຜດສະແດງທຳໃນເນື້ອຫາຂອງໃນທຳມະຈັກກັບປະວັດຕະນະສູດນະ ເພິ່ນວ່າກໍຄືສິ່ງທີ່ບັນພະຊິດບຸກຄົນຊ່ອງເສບສອງຢ່າງ. ພວກນີ້ເນື້ອຫາທີ່ພະພຸດທະເຈົ້າສະແດງແກ່ປັນຈະວັກຄີທັງຫ້າ ບັນພະຊິດບຸກຄົນຊ່ອງເສບຢູ່ສອງຢ່າງ ກໍຄື ໜຶ່ງ ກາມະສຸຂັນກິລານຸໂຍກ ກາມະສຸຂັນກິລານຸໂຍກ ການໝົກໝຸ່ນຕົນຢູ່ໃນກາມ. ສອງ ອັດຕະກິລະມະຖານຸໂຍກ ການທໍລະມານຕົນໃຫ້ລຳບາກ. ກໍຄືເພິ່ນເວົ້າວ່າສິ່ງນີ້ເປັນຂອງເລວຊາມ ເປັນຂອງຊາວບ້ານ ເປັນຂອງບໍ່ປະເສີດ ເປັນຂອງບໍ່ປະກອບດ້ວຍປະໂຫຍດນະ ກໍຄືການໝົກໝຸ່ນຕົນຢູ່ໃນກາມ. ອາດຕະມາໄດ້ກ່າວໄວ້ແລ້ວວ່າ ເໝືອນສະມະນະພາມທີ່ອອກບວດ ແຕ່ວ່າຈິດໃຈຍັງໝົກໝຸ່ນຢູ່ໃນກາມ, ກາຍກໍໝົກໝຸ່ນຢູ່ໃນກາມ, ໃຈກໍໝົກໝຸ່ນຢູ່ໃນກາມ, ເຖິງແມ້ວ່າຈະປະພຶດປະຕິບັດທຳປານໃດກໍຕາມ ກໍບໍ່ສາມາດທີ່ຈະບັນລຸທຳໄດ້, ປຽບເໝືອນໄມ້ດິບທີ່ແຊ່ຢູ່ໃນນ້ຳ. ເມື່ອບຸກຄົນຕ້ອງການຢາກຈະສີໃຫ້ເປັນໄຟ ກໍບໍ່ສາມາດທີ່ຈະສີໃຫ້ເປັນໄຟໄດ້ສັນໃດ. ສະມະນະພາມຜູ້ທີ່ໝົກໝຸ່ນຢູ່ໃນກາມກໍເຊັ່ນດຽວກັນ. ປະການທີສອງ ເໝືອນສະມະນະພາມບາງຈຳພວກອອກໄປບວດ ແຕ່ວ່າຈິດໃຈຍັງຍິນດີພໍໃຈໃນກາມະຄຸນຢູ່ ຍິນດີໃນຮູບ ໃນສຽງ ໃນກິ່ນ ໃນລົດ ໃນສຳຜັດຢູ່ຫັ້ນນະ. ເຖິງແມ້ວ່າບຸກຄົນນັ້ນຈະປະພຶດປະຕິບັດທຳ ສະມະນະພາມຄົນນັ້ນປະພຶດປະຕິບັດທຳຢູ່ ກໍບໍ່ສາມາດທີ່ຈະບັນລຸທຳໄດ້, ປຽບເໝືອນກັບໄມ້ດິບທີ່ຢູ່ເທິງບົກ ແຕ່ວ່າມັນຍັງແຫ້ງ ຍັງປຽກຢູ່ນະ. ເມື່ອບຸກຄົນຕ້ອງການຢາກຈະສີໃຫ້ເປັນໄຟ ກໍບໍ່ສາມາດທີ່ຈະສີໃຫ້ເປັນໄຟໄດ້ສັນໃດ. ສະມະນະພາມຜູ້ອອກບວດ ແຕ່ວ່າຈິດໃຈຍິນດີໃນກາມະຄຸນຢູ່ ໃນຮູບ ໃນສຽງ ໃນກິ່ນ ໃນລົດຢູ່ ກໍເຊັ່ນດຽວກັນ ກໍບໍ່ສາມາດທີ່ຈະທຳໃຫ້ແຈ້ງຊຶ່ງພະນິບພານໄດ້ສັນນັ້ນ. ປະການທີສາມ ສະມະນະພາມບາງຈຳພວກ ຜູ້ທີ່ມີກາຍອອກຈາກກາມ ແມ້ຈິດໃຈກໍບໍ່ໝົກໝຸ່ນຢູ່ໃນກາມນະ. ການປະພຶດ ການປະຕິບັດທຳຂອງບຸກຄົນນັ້ນກໍຈະເລີນ ເມື່ອວ່າຈິດໃຈກໍບໍ່ໄດ້ໝົກໝຸ່ນໃນກາມ ກາຍກໍບໍ່ໄດ້ໝົກໝຸ່ນໃນກາມ ແຕ່ເມື່ອບຸກຄົນໄດ້ປະຕິບັດທຳ ກໍສາມາດກະທຳໃຫ້ແຈ້ງຊຶ່ງພະນິບພານໄດ້. ປຽບເໝືອນໄມ້ແຫ້ງທີ່ຢູ່ກາງບົກນະ ເມື່ອບຸກຄົນຕ້ອງການຢາກຈະສີໃຫ້ເປັນໄຟ ສາມາດຈະສີໃຫ້ເປັນໄຟໄດ້ສັນນັ້ນ. ອັນນີ້ກໍປຽບທຽບເໝືອນສັນນັ້ນ. ພະພຸດທະເຈົ້າວ່າສອງຢ່າງນີ້ກໍປະກອບ ປະການທີໜຶ່ງ ບຸກຄົນຜູ້ໝົກໝຸ່ນຢູ່ໃນກາມກໍເຊັ່ນດຽວກັນ ກໍບໍ່ສາມາດທີ່ຈະກະທຳໃຫ້ແຈ້ງໄດ້ ກໍບໍ່ສາມາດທີ່ກະທຳໃຫ້ແຈ້ງຊຶ່ງພະນິບພານໄດ້. ປະການທີສອງ ການທໍລະມານຕົນເນາະ ການທໍລະມານຕົນນີ້ກະເໝືອນໄດ້ກ່າວໄວ້ ໃນສະໄໝກ່ອນນີ້ນະ ມີເຈົ້າລັດທິຫຼາຍສຳນັກ ການປະພຶດປະຕິບັດທຳ ຢູ່ຕາກແດດ ຕາກລົມ ຕາກຝົນ ກັດແຂ້ວ ຕ່າງໆນານາ ການປະພຶດປະຕິບັດຂອງເຂົາໃນສະໄໝນັ້ນ ຖືວ່າການທໍລະມານຕົນນີ້ທຳໃຫ້ເປັນການທໍລະມານກິເລດ ເຂົາວ່າຈັ່ງຊັ້ນ. ເມື່ອເຮັດທໍລະມານຕົນຢູ່ແບບນັ້ນ ຈະທຳໃຫ້ບັນລຸມັກຜົນນິບພານໄດ້ ອັນນີ້ເປັນຄວາມເຊື່ອຂອງເຂົານະ ແຕ່ວ່າກໍບໍ່ມີຜູ້ໃດບັນລຸທຳດອກນະ ແຕ່ກໍບັນລຸໄດ້ຊົ່ວຄັ້ງຊົ່ວຄາວ ເປັນການຂົ່ມກິເລດໄດ້ຊົ່ວຄັ້ງຊົ່ວຄາວ ແລະ ອີກຢ່າງໜຶ່ງ ຮ່າງກາຍກັບຈິດໃຈນະ ມັນຢູ່ຄົນລະສ່ວນກັນນະ ເໝືອນຖ້າເຮົາທໍລະມານຮ່າງກາຍ ຕາກແດດ ຢືນຕາກແດດ ຕາກລົມ ຕາກຝົນ ອົດອາຫານ ມື້ໜຶ່ງ ສອງມື້ ສາມມື້ ເປັນອາທິດນະ ກໍຕາຍຊື່ໆນະ ແຕ່ຖ້າວ່າເຮົາມາສັນເຂົ້າປົກກະຕິ ປະພຶດປະຕິບັດທຳໄປຕາມລຳດັບ ລຳດັບນີ້ ມັນກໍສະດວກສະບາຍ ຈິດໃຈມັນກໍບໍ່ກະວົນກະວາຍ ຄວາມທຸກຕ່າງໆມັນກໍຈະບໍ່ຄ່ອຍມີ ການປະພຶດປະຕິບັດທຳມັນກໍຈະສະດວກສະບາຍ. ພະພຸດທະເຈົ້າຈຶ່ງບອກວ່າ ການທໍລະມານຕົນນີ້ກໍບໍ່ເກີດປະໂຫຍດ ແລ້ວກໍມີແຕ່ຊິທຸກ ນຳທຸກມາໃຫ້. ອັນນີ້ສ່ວນທີໜຶ່ງ. ສ່ວນທີສອງ ພະພຸດທະເຈົ້າວ່າ ເມື່ອບຸກຄົນນັ້ນບໍ່ໝົກໝຸ່ນຢູ່ໃນກາມະຄຸນ ບໍ່ທໍລະມານຕົນແລ້ວ ກະເດີນທາງສາຍກາງ ກໍຄືອະລິຍະມັກມີອົງແປດ ເລີ່ມຕັ້ງແຕ່ສຳມາທິດຖິ ມີຄວາມເຫັນຊອບ ເຫັນອະລິຍະສັດສີ່ ກໍຄືເຫັນທຸກ ເຫັນທຸກ ທຸກມັນເປັນລັກສະນະແນວໃດ? ທຸກນີ້ຄືຄວາມບໍ່ສະບາຍກາຍ ຄວາມບໍ່ສະບາຍໃຈ ຫຼືວ່າສະພາບທີ່ທົນໄດ້ຍາກ ກໍຄືທຸກນີ້ຕັ້ງແຕ່ມື້ເກີດຈົນຮອດມື້ຕາຍ ທຸກທີ່ເກີດຈາກການເກີດ ທຸກເກີດຈາກຄວາມແກ່ ທຸກທີ່ເກີດຈາກຄວາມເຈັບ ທຸກທີ່ເກີດຈາກຄວາມຕາຍ ທຸກທີ່ເກີດຈາກຄວາມພັດພາກຈາກສິ່ງທີ່ອັນເປັນທີ່ຮັກ ຫຼືວ່າປາດຖະໜາສິ່ງໃດບໍ່ໄດ້ກໍເປັນທີ່ຮັກ ຫຼືວ່າຍຶດຕົວຍຶດຕົນ ວ່າທຸກສິ່ງທຸກຢ່າງເປັນຂອງເຮົາ ນັບຕັ້ງແຕ່ສະລີລະຮ່າງກາຍ ນັບແຕ່ເຮືອນຊານບ້ານຊ່ອງ ລົດຂີ່ອີ່ຫຍັງຕ່າງໆ ຍຶດເອົາເປັນຂອງເຮົາ. ອັນນີ້ກໍຖືວ່າເປັນທຸກຍ້ອນ ຢ້ານມັນພັດພາກຈາກເຮົາ ຢ້ານມັນເສຍໄປ ຢ້ານມັນແຕກສະຫຼາຍໄປ ຫວັງແຕ່ແບບນັ້ນ ຢ້ານແບບນັ້ນ ກໍທຳໃຫ້ເກີດທຸກໄດ້ນະ. ເໝືອນສະລີລະຮ່າງກາຍຂອງເຮົານີ້ແຫຼະ ຕ້ອງການຢາກໃຫ້ຜົມມັນຄົງສະພາບເດີມ ຢາກໃຫ້ແຂ້ວມັນຄົງຢູ່ກັບທີ່ ຢາກໃຫ້ຜິວພັນມັນອ່ອນ ມັນນຸ້ມ ມັນຂາວ ແຕ່ເມື່ອມັນປ່ຽນສະພາບແລ້ວ ເມື່ອຜົມມັນຫງອກ ແຂ້ວມັນຫຼຸດ ອີ່ຫຍັງຕ່າງໆ ມັນກໍທຳໃຫ້ບຸກຄົນນັ້ນກະເປັນທຸກໄດ້ນະ. ອັນນີ້ກໍຄືກັນເນາະ ເພິ່ນເວົ້າວ່າບຸກຄົນທີ່ຍຶດຢູ່ໃນຂັນຫ້ານັ້ນແຫຼະ ຍຶດໃນຂັນຫ້ານັ້ນຈະເປັນທຸກ. ອັນນີ້ຄືປະການທີໜຶ່ງເນາະ ອະລິຍະມັກມີອົງແປດ ສຳມາທິດຖິ ສຳມາສັງກັບປະ ດຳລິຊອບ ສຳມາວາຈາ ເວັ້ນຈາກການເວົ້າຂີ້ຕົວະ ເວົ້າສໍ່ສຽດ ເວົ້າຄຳຫຍາບ ສຳມາວາຈາ ສຳມາກຳມັນຕະ ປະກອບການງານທີ່ຊອບ ປະກອບສຳມາອາຊີບ ປະກອບພະຍາຍາມຊອບ ອອກ ທວນໃໝ່ ທວນໃໝ່ ດຳລິຊອບ ຄິດຊອບ ດຳລິຊອບ ວາຈາຊອບ ການງານຊອບ ອາຊີບຊອບນະ ເປັນຕົ້ນນະ ຈັດວ່າເປັນອະລິຍະມັກມີອົງແປດ ຫົນທາງສາຍກາງເນາະ ຫຼືງ່າຍໆ ກໍຄື ຈຳງ່າຍໆ ກໍຄື ສີນ ສະມາທິ ປັນຍາ ຫຼືວ່າວິໄນ ທຸກຢ່າງທີ່ພະພຸດທະເຈົ້າຕັດໄວ້ທັງໝົດ ມັນເອີ້ນວ່າເປັນທາງສາຍກາງ. ແຕ່ຖ້າວ່າເຮົາປະພຶດຜິດສີນຢູ່ຕະຫຼອດ ຫຼືວ່າລ່ວງລະເມີດສີນຢູ່ຕະຫຼອດ ຫຼືວ່າເຮົາລ່ວງລະເມີດສີນເລັກໆນ້ອຍໆ ສິກຂາບົດເລັກໆນ້ອຍໆນະ ເຮົາບໍ່ໃສ່ໃຈນີ້ ອັນນີ້ກໍບໍ່ແມ່ນວ່າເປັນຜູ້ທີ່ເດີນທາງສາຍກາງເດ້. ແລ້ວກໍເຮົາຊິມັກໄດ້ຍິນຢູ່ສະເໝີວ່າ ເວລາໄປກັບບາງຄົນ ຍາດໂຍມບາງຄົນ ເຂົາຊິມັກວ່າ ໂອ້ ອາຈານ ຢ່າເຄັ່ງຫຼາຍເດີ ຂ້ອຍນີ້ເອົາທາງສາຍກາງ ຂ້ອຍນີ້ ກໍໝາຍຄວາມວ່າ ບາງເທື່ອໄປນຳລົດນຳລາງນີ້ນະ ໄປກາຍເວລາ ເບິດເວລາແລ້ວກໍຢາກສັ້ນກໍສັ້ນໂລດ ຈັ່ງຊີ້ນະ. ແບບນີ້ຈັດໄວ້ເປັນສາຍກາງ ບໍ່ແມ່ນ. ສາຍກາງກໍຄືເຮັດຕາມສິນທີ່ພະພຸດທະເຈົ້າຊົງບັນຍັດນັ້ນແຫຼະ ກໍເອີ້ນວ່າເປັນທາງສາຍກາງເນາະ. ແລ້ວກະນອກຈາກອະລິຍະມັກມີອົງແປດແລ້ວ ກໍມີອະລິຍະສັດສີ່ ກໍຄືທຸກ ທຸກທີ່ເກີດຈາກຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍ ຄວາມພັດພາກ ເປັນທຸກ. ແລ້ວກະສະມຸໄທ ເຫດຂອງຄວາມທຸກ ຄວາມຢາກ ຕົວຕັນຫານະ ຄວາມຢາກ ຢາກໄດ້ ຢາກມີ ຢາກເປັນ ຢາກໄດ້ແບບນັ້ນ ຢາກໄດ້ແບບນີ້ ແຕ່ເມື່ອມັນບໍ່ໄດ້ຕາມທີ່ເຮົາມັນຢາກ ກໍທຳໃຫ້ເກີດທຸກຄືກັນນະ. ນິໂລດ ຄວາມດັບທຸກ ການລົດ ການລະ ການເລີກ ການອອກຈາກ ອອກໜີ ການອອກຈາກໜີ ການລົດ ການລະ ການເລີກໜີ ຫ່າງໄກ ສະຫຼັດອອກ ຈາຄະອອກນະ. ແລ້ວກະມັກ ຫົນທາງຂອງຄວາມດັບທຸກ ກໍຄືອະລິຍະມັກມີອົງແປດ ກັບມາຄືເກົ່າ ອະລິຍະມັກມີອົງແປດ ກໍເປັນຫົນທາງດັບທຸກ. ອັນນີ້ພະພຸດທະເຈົ້າສະແດງໄວ້ເນາະ ແຕ່ວ່າອັນນີ້ເວົ້າຫຍໍ້ໆ ແຕ່ເນື້ອຫາສາລະໃນທຳມະຈັກກັບປະວັດຕະນະສູດນະ ຍາວໆນະ. ພະພຸດທະເຈົ້າກໍສະແດງຕາມອຸປະນິໄສຂອງປັນຈະວັກຄີທັງຫ້ານັ້ນແຫຼະນະ ກໍເລີຍສະແດງໄປຕາມນັ້ນ ກະທຳໃຫ້ພະອັນຍະໂກນທັນຍະນີ້ໄດ້ບັນລຸເປັນພະໂສດາບັນ. ປັນພະອະລິຍະບຸກຄົນ ເປັນຄົນທຳອິດຂອງພຸດທະສາສະໜານະ. ແລ້ວກໍມີຄຳຖາມຂຶ້ນມາວ່າ ເປັນຫຍັງເມື່ອພະພຸດທະເຈົ້າສະແດງທຳຫຼາຍຂະໜາດແລ້ວ ມະນຸດຈຶ່ງບັນລຸທຳແຄ່ຄົນດຽວ ທັງໆທີ່ມານຳກັນທັງຫ້າຄົນ ເປັນຫຍັງຄືບໍ່ບັນລຸ? ກໍເນື່ອງໂດຍວ່າ ພະອັນຍາໂກຕັນຍະນີ້ນະ ຫຼື ອັນຍາໂກຕັນຍະພາມຕອນນີ້ນີ້ ກໍຄືລາວຕັ້ງຄວາມປາດຖະໜາໄວ້ວ່າ ຂໍໃຫ້ໄດ້ບັນລຸທຳເປັນຄົນທຳອິດ ແມ່ນບໍ່? ແລ້ວກໍໄດ້ຮັບພະຍາກອນຈາກພະພຸດທະເຈົ້າມາກ່ອນແລ້ວ ວ່າຈະໄດ້ບັນລຸທຳເປັນຄົນທຳອິດ. ແຕ່ຖ້າວ່າພາກັນບັນລຸທຳທັງຫ້າຄົນນີ້ ແລ້ວຄວາມປາດຖະໜາຂອງລາວຈະສຳເລັດບໍ່? ບໍ່ສຳເລັດ. ເພາະສະນັ້ນແລ້ວ ກໍຄືລາວປາດຖະໜາແບບນັ້ນມາ ມະນຸດນະມີແຄ່ພຽງຄົນດຽວນັ້ນແຫຼະບັນລຸທຳ ແຕ່ວ່າສ່ວນເທວະດາບໍ່ໄດ້ນັບ ນັບປະມານບໍ່ໄດ້. ສ່ວນພົມ 18 ໂກດ ຄືເວົ້ານັ້ນແຫຼະ ບັນລຸທຳເປັນພະອະລະຫັນ ແລ້ວກໍນິບພານມື້ນັ້ນເລີຍນະ. ສ່ວນເທວະດາໄດ້ບັນລຸເປັນພະໂສດາບັນ ສະກະທາ ອະນາຄາ ນັບປະມານບໍ່ໄດ້ ແລະ ພວກຍັກທັງຫຼາຍທີ່ເປັນຢູ່ໃນພູມເທວະດາໃນສະຖານທີ່ນີ້ ກໍພາກັນເດີນທາງມາ ໂດຍສະເພາະໃນເພິ່ນກ່າວໄວ້ໃນເຫມະວັດຕະຍັກ ເຫມະວັດຕະສູດວ່າ ຍັກທີ່ເຄີຍເປັນພິກຂຸມາກ່ອນນະ ແລ້ວກໍຕາຍໄປແລ້ວໄປເກີດເປັນຍັກ. ເມື່ອພະພຸດທະເຈົ້າໄດ້ອອກບວດ ຕັດສະຮູ້ເປັນພະພຸດທະເຈົ້າແລ້ວນີ້ ໂລກເຮົາໃນໝື່ນໂລກະທາດນີ້ ດອກໄມ້ກໍພາກັນບານ ດອກໄມ້ໃນໂລກະທາດນີ້ບານຕັ້ງແຕ່ຂອບຈັກກະວານນະ ບານຢູ່ຕະຫຼອດເວລາ ກໍບົ່ງບອກວ່າສັນຍະລັກວ່າຕອນນີ້ນະ ພະສຳມາສຳພຸດທະເຈົ້າຊົງອຸບັດຂຶ້ນມາໃນໂລກແລ້ວນະ. ຍັກທັງຫຼາຍກໍພາກັນສັນນິຖານວ່າລັກສະນະແບບນີ້ນີ້ບໍ່ເຄີຍມີມາກ່ອນ ຕ້ອງມີເຫດອັດສະຈັນຢ່າງແນ່ນອນ. ໜຶ່ງ ຕ້ອງເປັນພະສຳມາສຳພຸດທະເຈົ້າອຸບັດຂຶ້ນມາແນ່ນອນ. ກໍເລີຍພາກັນສອບຖາມກັນແລະກັນເນາະ ພິຈາລະນາເບິ່ງ ປາກົດວ່າພະພຸດທະເຈົ້າກຳລັງຈະສະແດງທຳມະຈັກຢູ່ຕອນນີ້. ສາຕາຄິລະຍັກ ເຫມະວັດຕະຍັກກໍພາກັນມາສະຖານທີ່ນີ້ ແລ້ວກໍມາຟັງທຳ. ສຸດທ້າຍທ້າຍສຸດ ສອງອົງຍັກສອງຕົນພ້ອມດ້ວຍບໍລິວານກໍໄດ້ສຳເລັດເປັນພະໂສດາບັນ ແລະ ໃນການສະແດງທຳມະເທດສະໜາຂອງພະພຸດທະເຈົ້າກັນແລກນີ້ ຖືວ່າມີຄວາມສຳຄັນ ທຳໃຫ້ໂລກເຮົານີ້ແຜ່ນດິນໄຫວ ທຳໃຫ້ໂລກນີ້ແຜ່ນດິນໄຫວນະ ເພາະວ່າເປັນການປະກາດເໝືອນກັບວ່າພະພຸດທະເຈົ້ານີ້ກຳລັງໝູນພະທຳມະຈັກ ເລີ່ມສະແດງທຳມະເທດສະໜາ ແລະ ສັດທັງຫຼາຍກໍຈະໄດ້ດື່ມອະມະຕະນິບພານແລ້ວ. ນີ້ຈະຖືວ່າເປັນມີຄວາມສຳຄັນ ແລ້ວກະແມ້ແຕ່ເຮົາກໍຄືກັນ ຍາດໂຍມໃນປັດຈຸບັນ ແຜ່ນດິນໄຫວນີ້ ພວກມະນຸດ ພວກສັດທັງຫຼາຍນີ້ບໍ່ໄດ້ເປັນອັນຕະລາຍຫຍັງ. ໂດຍກໍຄື ຖ້າວ່າໃນລັກສະນະແບບນີ້ນີ້ ຈະບໍ່ມີອັນຕະລາຍໃດເກີດຂຶ້ນ. ຖ້າສາວ່າສິ່ງແມ້ແຕ່ຄົນກໍບໍ່ມີ ບໍ່ເຈັບ ບໍ່ເປັນອີ່ຫຍັງຫັ້ນນະ ຈະບໍ່ເກີດອັນຕະລາຍໃດທັງສິ້ນ. ແຕ່ຖ້າວ່າເກີດຈາກທຳມະຊາດນີ້ອາດຈະຕາຍໄດ້ ແຕ່ວ່າເກີດຈາກສິ່ງທີ່ເກີດຈາກພະພຸດທະເຈົ້ານີ້ ຈະບໍ່ມີຜູ້ໃດເປັນອີ່ຫຍັງ. ເອົາ ກະສ່ຳນີ້ກ່ອນເນາະ ມື້ນີ້ເນາະ ຂໍອະນຸໂມທະນາ ສາທຸ.